ສະບາຍດີພໍ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຄລິບວິດີໂອນີ້ ບ່າວຄຳຈະພາພໍ່ພີ່ນ້ອງມາເບິ່ງແຫຼ່ງທ່ອງທ່ຽວໜຶ່ງຂອງແຂວງໄຊສົມບູນນະພີ່ນ້ອງເອີຍ. ເພິ່ນຮ້ອງວ່າເຂດວັງນ້ຳຂຽວເນາະ, ແຕ່ວ່າຍາມນີ້ກະບໍ່ຂຽວປານໃດແລ້ວນ້ຳນະ. ສິ່ງທີ່ຂຽວກໍຄືຕົ້ນໄມ້ແປຫຍ້າ ທົ່ງໄຮ່ທົ່ງນານະພີ່ນ້ອງ. ລະດູນີ້ເປັນລະດູຝົນ, ຖ້າມື້ໃດຝົນຕົກແຮງ ນ້ຳກໍຈະຂຸ່ນນະພີ່ນ້ອງ. ຖ້າມື້ໃດຝົນຕົກຄ່ອຍໆ ຫຼືວ່າຝົນຖິ້ມຊ່ວງໄປປະມານ 5-6 ຊົ່ວໂມງ, ນ້ຳກໍຊິກັບມາໃສ ແລະ ຂຽວເນາະ. ນີ້ຄືບັນຍາກາດຂອງວັງນ້ຳຂຽວໃນປັດຈຸບັນນີ້ ໃນຊ່ວງທ້າຍເດືອນ 6 ຂອງປີ 2025 ນະພີ່ນ້ອງ. ບ່າວຄຳກໍໄດ້ມີໂອກາດພາພີ່ນ້ອງເນາະ ເລາະເຊີເວສຳຫຼວດເຂດແຂວງໄຊສົມບູນ. ດັ່ງທີ່ຜ່ານມາກໍພາຂີ່ລົດເນາະ ຈາກວຽງຈັນໄປທີ່ບ້ານຫ້ວຍໝໍ້ ມາທີ່ບ້ານຫຼັກ 24 ເອົາລົດຂຶ້ນເຮືອ ມາລົງທີ່ບ້ານນາຕູ້ ໄປສຳຫຼວດເມືອງລ່ອງແຈ້ງ ແລະ ກັບມາທີ່ບ້ານນ້ຳຍ້ອນນ້ຳໝໍ້ນະພີ່ນ້ອງ ແລະກະໄຊສົມບູນຕາມທີ່ເຫັນຫັ້ນແຫຼະ. ດຽວຄລິບວິດີໂອນີ້ບ່າວຄຳຈະພາພໍ່ພີ່ນ້ອງເລາະສຳຫຼວດເບິ່ງວັງນ້ຳຂຽວໃນຊ່ວງລະດູຝົນເນາະ ຊິເປັນຈັ່ງໃດ. ຝາກພີ່ນ້ອງທຸກຄົນກົດໄລ ກົດຕິດຕາມ ກົດ Subscribe ນະ ເປັນກຳລັງໃຈໃຫ້ທາງບ່າວຄຳໄດ້ສ້າງສັນຄລິບໃໝ່ໆ ຫຼືວ່າສາມາດກົດປຸ່ມ Super Thanks ຢູ່ກ້ອງວິດີໂອນີ້ເນາະ ເພື່ອເປັນການໂດເນດຊ່ອຍຄ່ານ້ຳມັນໃນການເດີນທາງຂອງບ່າວຄຳເນາະ. ໄປຮັບຊົມວິດີໂອນຳກັນຕໍ່ພີ່ນ້ອງ. ທີ່ນີ້ວັງນ້ຳຂຽວ ເມືອງອະນຸວົງ ແຂວງໄຊສົມບູນພີ່ນ້ອງເອີຍ. ໄປເດີນທາງຕໍ່. ມາກິນອາຫານຫວຽດນະພີ່ນ້ອງ. ອາຫານຈານດຽວ. ມີຕົວມັນໆບໍ່? Có mỡ có không? Không có mỡ à? Cá hả? Dạ. ປາທະເລມາ. ມີຊີ້ນໝູ ມີຂົ້ວຜັກ ມີໄຂ່ນະພີ່ນ້ອງ. ເອົາ ນັ່ງກິນເຂົ້າກ່ອນ ຈຶ່ງວ່າກັນ. ນີ້ແຫຼະ ຕະຫຼາດໄຊສົມບູນນະ. ແລ້ວຄ່ອຍຂຶ້ນພູຫົວໂລ້ນນຳກັນເນາະ. ເອົາຄົບໝົດບໍ່? ຮະ? ເອົາຄົບໝົດບໍ່? ຂອງກິນເອົາຄົບໝົດບໍ່? ອ່ະ ກິນເຂົ້າກັບພີ່ນ້ອງຈຶ່ງວ່າກັນ. ຂ້ອຍເອົາເຂົ້າຫຼາຍໆເດີລູກເອີຍ. ແວ່ກິນກາເຟແຊບນະພີ່ນ້ອງ. ຮ້ານຂ້າງເຂົ້ານີ້ແຫຼະເນາະ. ແວ່ຊື້ຊ່ອຍເພິ່ນໄດ້. ຈອດໜຶ່ງ 15,000 ພີ່ນ້ອງເອີຍ. 15,000 ກີບເດ້ເນາະ ບໍ່ 15,000 ບາດເດ້ເນາະ. ນ້ຳຫວານຄົບ. ພໍ່ຄ້າກໍສົ່ງຕົງມາຈາກສາລະວັນແດນງາມ. ສາລະວັນເຕ້ຍລົງພີ່ນ້ອງເອີຍ. ເຕ້ຍລົງເໝືອນໂຮງຫຼິ້ນນ້ຳເຂົາວ່ານະ. ສ່ວນສາລະວັນນີ້ມັກອາກາດໜາວໆນີ້ຕ້ອງໄປສະໝວຍແຫຼະເນາະ. ແມ່ນບໍ່? ສະໝວຍຄັກເດ້. ຊາຍແດນອອກໄປໄກແຖວ ຊິອອກໄປດານັງພຸ້ນແຫຼະ ໄປສະໝວຍ. ໂອ້ ພຸ້ນ ຫິວນ້ຳວະນີ້. ຍ້າຍບ້ານພັກເບິ່ງ 11 ໂມງແລ້ວ ເຂົາເກັບເຄື່ອງອອກ. ເອົາເລາະເບິ່ງກ່ອນ ຕົວໃດນັ້ນທຳເລດີ ຜູ້ສາວຫຼາຍແລ້ວໄປວັນນັ້ນ. ເອົາ ວິດີໂອນີ້ຈະພາພີ່ນ້ອງໄປເບິ່ງວັງນ້ຳຂຽວເນາະ. ເບິ່ງດູວ່າແຫຼ່ງທ່ອງທ່ຽວວັງນ້ຳຂຽວປັດຈຸບັນນີ້ເປັນຈັ່ງໃດແລ້ວເນາະພີ່ນ້ອງ. ບ່າວຄຳກໍໄດ້ມາປະມານປີລະເທື່ອເນາະ ກະຖ່າຍອັບເດດໃຫ້ໄດ້ຮັບຊົມນຳກັນ. ຝົນຫາກະຕົກເຊົາພີ່ນ້ອງເອີຍ ຫາກະໄດ້ຈັບກ້ອງຂຶ້ນມາຖ່າຍນີ້ແຫຼະ. ຝົນຫາກະເຊົາ. ໄປ ດຽວຖ່າຍຕາມ ສາຍທາງໃຫ້ໄດ້ຮັບຊົມກັນພີ່ນ້ອງ ຕິດຕາມໄປນຳກັນ. ຈຸດນີ້ກໍເປັນຈຸດຊົມວິວທີ່ວ່າງາມເດ້ເນາະ ໂຕທາງລົງຫ້ອງວ່າການປົກຄອງແຂວງພີ່ນ້ອງເອີຍ. ຫ້ອງການໃຫຍ່ໂຕເນາະ. ເຮືອນພັກກໍເລີ່ມຕົ້ນຢູ່ທີ່ 150,000 ກີບພີ່ນ້ອງ ລາຄາປະມານຫັ້ນ. ເປັນທາງຂຶ້ນພູເບ້ຍນະພີ່ນ້ອງ ໂຕເສົາໄຟຫຼາຍໆຫັ້ນເນາະ. ສ່ວນກ້ຳຊ້າຍນີ້ເປັນຖ້ຳເຈົ້າອະນຸວົງ. ດຽວຊິໄປຫາເສຍກິກ່ອນ ເພາະເພິ່ນໄປວັງນ້ຳຂຽວຖ້າເນາະ. ບ່າວຄຳກັບເມືອເອົາກ້ອງ ເພາະຝົນຫາກະເຊົາຫັ້ນນະ. ໂອ້ ເພິ່ນກຳລັງດຳໄຮ່ດຳນາພີ່ນ້ອງເອີຍ. ດຽວຖ່າຍເພິ່ນດຳໄຮ່ດຳນາໃຫ້ເບິ່ງເນາະ. ນີ້ ດຳໄຮ່ດຳນາພີ່ນ້ອງ. ລະດູການນີ້ແມ່ນລະດູການປູກເຂົ້າເນາະ. ຢູ່ຕໍ່ໜ້າຖ້ຳເຈົ້າອະນຸວົງເລີຍພີ່ນ້ອງ ໄຮ່ນານີ້ກໍໄດ້ ບັນຍາກາດດີ ນ້ຳຜາອຸດົມສົມບູນນະພີ່ນ້ອງ ໄດ້ເລື່ອງເລີຍ. ຫຼັງສູ່ຟ້າໜ້າສູ່ດິນນັ້ນນະ. ໄປ ໄປຕໍ່. ກໍຊິໄດ້ເຂົ້າເມັດໜຶ່ງນີ້ບໍ່ແມ່ນງ່າຍເນາະ. ນີ້ກໍມາກ່ຽວຫຍ້າໃຫ້ງົວນີ້ ນີ້ກໍໄດ້. ທາງຂວາທາງຂຶ້ນພູເບ້ຍເລີຍພີ່ນ້ອງເນາະ ເປັນປ້ອມຢູ່ຫັ້ນ. ຈັງ ຂົວເຫຼັກເນາະ. ໄປ ດຽວກໍຮອດວັງນ້ຳຂຽວແລ້ວພີ່ນ້ອງ ຖ່າຍໃຫ້ໄດ້ຊົມນຳກັນ ທຳມະຊາດບ້ານເຮົາ. ບາງເທື່ອກໍບໍ່ຈຳເປັນຕ້ອງຖ່າຍປາຍທາງເນາະ ຖ່າຍລະຫວ່າງທາງກໍໂອເຄລະ ເພາະວ່າສວຍງາມຫັ້ນນະ. ເກືອບບໍ່ຂຶ້ນເນາະ ເບົາໂພດເບົາຄຳເລີຍ. ດ້ານໜ້ານີ້ກໍວັງນ້ຳຂຽວແລ້ວ. ດິນຂ້ອຍໂຕນີ້ລະແມ່ນໆເດ້ພີ່ນ້ອງ. ບໍ່ຮູ້ວ່າຄົນຊິຫຼາຍບໍ່ເນາະ ມື້ນີ້ເປັນມື້ວັນເສົາ. ເອົາ ຊອມເບິ່ງນຳກັນ. ເບິ່ງຄືວ່າງຽບເຫງົາແລ້ວບາດນີ້. ໂອ້ ມີລົດຫຼາຍຢູ່ເດ້. ໂອ້ ເສຍກີ້ເຮັດຫຍັງເນາະບາດນີ້? ອ້າວ ເຮັດອີ່ຫຍັງ? ແລ້ວລະຫວາ? ໂອ້ ຂອງແທ້ອີ່ຫຼີ ເຄັ່ງໂຊໆເລີຍພີ່ນ້ອງເອີຍ ນີ້ນະ. ເຂົ້າໄປໃນແລ້ວຫວາ? ຮະ? ເສຍເບິດ. ເອີ ມັນກໍຢູ່ຄືກັນ ຢອດແລ້ວເດ້ ເມື່ອວານນີ້ກໍຢອດ. ເສຍກີ້ເປັນເຄັ່ງໂຊ ລົດເພິ່ນມີອັນນັ້ນໃສ່ແລ້ວມັນຢູ່ນະພີ່ນ້ອງ ກວບໂສ້ເນາະ ລົດເວຟນະ. ໂອ້ ທຳມະຊາດ ຂຽວຊະອຸ່ມອຸ້ມທຸ່ມເລີຍພີ່ນ້ອງເອີຍ. ອັນໃດ? ຍານ ໂສ້ຍານ ເຄັ່ງໃຫ້ດູ. ມີກະແຈເລື່ອນຢູ່ລົດຢູ່. ເມການິກຈາກວຽງຈັນເດີພີ່ນ້ອງ. ເມການິກຈາກວຽງຈັນມາເຄັ່ງໂສ້ຊ່ອຍ. ຂອງແທ້ເດ້ ເຫັນໄໝ? 12 ແມ່ນບໍ່? ລັອກແລ້ວແຫຼະ. ຮ້ານແປງລົດກໍເປີດເນາະ ຜ່ານມາຫຼາຍແລ້ວເນາະ ຊີວິດເສຍກີ້ນະ. ໂອ້ຍ ສຸຂະພາບຮ້ອງໄຫ້ເນາະ ຕະກີ້ກໍວ່າເຊັດເປັນຫຼັກເປັນແຫຼ່ງແຫຼະ. ຢາງມັນສູງສຸດເບີ 450 ບໍ່? ອັນນີ້ເບີ 400 ນີ້. ຂ້ອຍບໍ່ໄດ້ແຮງຄືເຈົ້າເດີ. ເອີ. ສ່ຳນີ້ກໍພໍແລ້ວ ດຽວນັອດຂາດ. ດຽວເຂົາຊິຊາ ດຽວຢູ່ແລ້ວກໍຢູ່. ໂອ້ ຊິມາເໜັງ ຂ້ອຍບໍ່ໄດ້ແຮງເດ້ ຂ້ອຍເວົ້າອີ່ຫຼີເດ້. ເອີ ເອົາ ມັນຕ້ອງ 15 ໄດ້ 22 ເດ້. ແລ້ວ ຫັນຫຼາຍມັນຊິຂາດ. ນັ່ງໃສ່ເຮົານະ ງົວລາຄາຕູບ 50 ອີກແລ້ວບໍ່ນີ້. ບໍ່ນັ່ງນະ ຄັນເສຍຄ່າຕູບແລ້ວບໍ່ນັ່ງນະ. ຖາມເບິ່ງກ່ອນ. ບໍ່ເສຍອາຫານອີກ ເພາະວ່າແທ້ກໍບໍ່ຢາກກິນນະ. ຍັງອີ່ມເຂົ້າຢູ່ນີ້ນະ. ມັນລັອກເລກໄວ້ຕິ. ບໍ່ໄດ້ກິນຫຍັງນະ ເງິນມັນບໍ່ຫຼາຍນະ. ຫາເລາະຫານັ້ນ ເອົາຄັກບາດນີ້ນະ. ໂອ້ ນ້ຳມັນຍັງໃໝ່ຢູ່ເນາະ ຄືສີແດງຢູ່. ໂອ້ ເຂົາຖະໜອມລົດຫຼາຍ ມັນກໍໄປໄດ້ ຂີ່ໄດ້ຍາວ ຖະໜອມລົດນະ. ປ່ຽນກໍ 60 ພັນ 70 ພັນແມ່ນບໍ່? ຂອງແທ້ເທົ່າໃດ? ແສນໜຶ່ງ. ຫອມແຫຼະເນາະ ປ່ຽນເນາະ. ຄາສຕໍນ້ຳມັນມັນຫອມ. ເອົາ ຍ່າງເລາະນຳກັນພີ່ນ້ອງ. ວັງນ້ຳຂຽວ ກາຍເປັນວັງນ້ຳແດງນະພີ່ນ້ອງ. ນີ້ແຫຼະວັງນ້ຳຂຽວເນາະ. ເປັນດອນທາງກາງເນາະ ແລະນ້ຳອ້ອມຂ້າງ. ແຕ່ກີ້ເພິ່ນປະຕູບຢູ່ແຄມນ້ຳພີ່ນ້ອງ ບໍ່ງາມປານໃດເນາະ. ປັດຈຸບັນນີ້ເພິ່ນເອົາຕູບຂຶ້ນລະ ຖືວ່າງາມຂຶ້ນກ່ອນເກົ່າຫຼາຍເລີຍແຫຼະ. ນີ້ມັນທາງນ້ຳຫ້ວຍທົ່ວໄປເນາະ ສີຈະງາມ. ແຕ່ວ່າໂຕນີ້ແມ່ນນ້ຳມາແຕ່ເທິງພຸ້ນແຫຼະເນາະ ນ້ຳຈັງ ນ້ຳເອີຍນີ້ ຈາກນ້ຳຂຽວກາຍເປັນນ້ຳແດງ. ເບິ່ງຊິເປັນຈັ່ງໃດເນາະ ດຽວຈອດລົດນັ່ງກິນນ້ຳກິນໃນ ຍ່າງເລາະເບິ່ງນຳກັນນະພີ່ນ້ອງ ບັນຍາກາດເປັນຈັ່ງໃດ. ເຜິ້ງກໍຫຼາຍໆເນາະ ມັນຊິຄົບຄໍລະເຜິ້ງກໍເລີຍ. ນີ້ບິນວ່ອງໆໆຢູ່ນີ້. ແຂກເພິ່ນບໍ່ທັນມາເທື່ອ ຕອນເຊົ້າກໍໄດ້. ດຽວໄປສັ່ງເຄື່ອງດື່ມເນາະພີ່ນ້ອງ. ດຽວເບິ່ງເມນູອາຫານວ່າຖືກຫຼືແພງ ຫຼືວ່າຈັ່ງໃດເນາະ. ແຕ່ວ່າກິນເຂົ້າມາແລ້ວແຫຼະເນາະ ຕັ້ງໃຈຂີ່ລົດຫຼິ້ນຊື່ໆ ຕັ້ງໃຈພາມາສ່ອງເບິ່ງຊື່ໆເນາະ ຊອມລອມແຊມແລມເບິ່ງຊື່ໆ. ມີຕູບໃຫ້ນັ່ງ ບໍ່ຮູ້ວ່າມີຄ່າບໍລິການບໍ່ເນາະ ຕູບເຕີບກໍໄດ້. ໄດ້ປາບໍ່? ໂອ້ ບໍ່ມີປາເລີຍພີ່ນ້ອງ ແກງຫຼິ້ນ. ຄີຍມາ ເຄີຍມານອນແລ້ວເນາະ. ດຽວນັ່ງເບິ່ງໜຶ່ງກ່ອນ ວັງນ້ຳຂຽວບ້ານເຮົາ. ນີ້ຈະມີຮ້ານຂາຍເຄື່ອງນະພີ່ນ້ອງ ຂາຍເຄື່ອງ ຂາຍກະແລັມ ຂາຍນ້ຳຂາຍໃນ. ນີ້ໄວ້ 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 ປາວັງນ້ຳຂຽວ. ເຢັນບໍ່ເຊຍກິ? ເຢັນຄັກກັນບໍ່? ອໍ ຖືກໃຈແລ້ວເນາະ. ແຂກຄົນຍັງບໍ່ຫຼາຍເທື່ອພີ່ນ້ອງເນາະ ຂະໜາດ 12 ໂມງທ່ຽງແລ້ວນີ້ນະ. ອາດຈະເປັນຍ້ອນຝົນຕົກແລ້ວຄົນບໍ່ເດີນທາງມາບໍ່ເນາະ. ນີ້ ດຽວຍ່າງເລາະເບິ່ງເນາະ ຮ້ານເພິ່ນມີຫຍັງຂາຍແດ່ ຫຼືວ່າຈັ່ງໃດ ໄປເບິ່ງນຳກັນ. ຫຼາຍເຈົ້າບໍ່ເນາະ ວ່າຈັ່ງໃດ ຄືວ່າແຕ່ລະຮ້ານກໍຂາຍເຄື່ອງຕ່າງຄືກັນເນາະ ອາດຈະເປັນຫຼາຍເຈົ້າ. ຂາຍຂະໜົມນະພີ່ນ້ອງ ຂາຍຂະໜົມ ຂາຍເຄື່ອງດື່ມ ປີ້ງຊີ້ນ ປີ້ງປາ. ເລາະເບິ່ງກ່ອນເດີ. ປີ້ງປາໃໝ່ໆເລີຍພີ່ນ້ອງເອີຍ ດິນດາວໆຢູ່. ປີ້ງປາ ປີ້ງໄກ່ເນາະ. ລູກຫຼານນີ້ແມ່ນເຕັມເລີຍ ລູກຫຼານ. ອາຫານສຸກກໍມີນີ້ນະ ລວກຜັກ ຂົ້ວຜັກ. ໂອ້ ນີ້ແມ່ນຍຳຈີນເນາະ ຍຳຈີນ ຂົ້ວຜັກກູດ ລວກຜັກກູດ ກະແລັມ. ເມນູກໍເປັນປະມານນີ້ພີ່ນ້ອງ ເມນູນະ. ອັນນີ້ເດັກແວ່ນເນາະ. ສະບາຍດີ ຍໍຍົງ ຍໍຍົງໄດ້ແມ່. ຍໍຍົງ ຍໍຍົງນຳໝໍ ຫຼານນ້ອຍພີ່ນ້ອງເອີຍ ສາວວັງນ້ຳຂຽວເນາະ. ຮູ້ສຶກວ່າປ່ຽນແປງໄປໃນທາງທີ່ດີຂຶ້ນພີ່ນ້ອງ. ເລື່ອງຂອງການຈັດວາງຕູບເນາະ ເລື່ອງຂອງຄວາມສະອາດເນາະ ດີຂຶ້ນຫຼາຍເລີຍ. ເປັນຕາມາທ່ຽວຢູ່ເດ້ນີ້ ເປັນຊີ້ນະ. ມາຊຸດກ່ອນນີ້ ໂອ້ ຈັກຕູບອີ່ຫຍັງຢູ່ກາງນ້ຳ ໂຄລົມມາລົງໂຄງເຄງພີ່ນ້ອງ. ປັດຈຸບັນນີ້ໄດ້ເລື່ອງເນາະ ຕູບໜຶ່ງກໍນັ່ງໄດ້ປະມານ 10 ຄົນນີ້ແຫຼະພີ່ນ້ອງ ນັ່ງສະບາຍກໍຫົກເຈັດຄົນ. ໂອເຄ ເຄ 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 ໂອ້ຍ ຫຼ້າບັກຄຳ ນີ້ໄວ້ ໝູເດ້ ຫຶ. ນີ້ ບ່ອນນັ່ງຫຼິ້ນກໍສະດວກສະບາຍຢູ່ ໄດ້ເລື່ອງພີ່ນ້ອງ ນີ້ ມາເດີເນາະ ຜູ້ໃດຢາກມາທ່ຽວນະ. ທຳມະຊາດບ້ານເຮົາຍັງສວຍງາມຢູ່ເນາະ. ເສຍຕັ້ງໜ້າ ຖືກໂຊກລົງນະ. ເອົາ ຮອດຍາມລ່າໝາກແລ້ວພີ່ນ້ອງເອີຍ. ໜ້ອຍໜຶ່ງກະຖ່າຍເນາະ. ສະຫຼາດເດ້ໝາ ຄັນມັນເຄີຍຖືກໂສ້ແລ້ວ ເວລາເທື່ອສີ່ເທື່ອຫ້າຊິໃສ່ແລ້ວມັນຈື່ເດ້ເນາະ ມັນຕ້ອງໄດ້ໄປລີ້. ສຽງນ້ຳຟົດຂະໜາດພີ່ນ້ອງເອີຍ. ເຂົ້າຜູ້ໃດເນາະ ປິວມາພີ້ບາດນີ້. ກ້າຜູ້ໃດເນາະ ເຫ່ຍມາພີ້. ແຊ່ນ້ຳນີ້ໄວ້. ໂອ້ ນ້ຳເຢັນຂະໜາດ ປານນ້ຳກ້ອນພີ່ນ້ອງ. ເຢັນສຸດ. ຄັກໆໆ. ສວນເຈົ້າອະນຸວົງໜຶ່ງເດີພີ່ນ້ອງເນາະ ລ້ຽວຂວາທາງໜ້ານີ້ແຫຼະ. ແຕ່ວ່າຄຳເຄີຍເຂົ້າໄປທາງໃນແລ້ວເນາະ ກໍບໍ່ມີຫຍັງ. ເພິ່ນວ່າຈຸດນີ້ແມ່ນຈຸດທີ່ເຈົ້າອະນຸວົງນີ້ມາພັກມາເຊົາເນາະ ໃນເວລາເກີດເສິກສົງຄາມ ເປັນຖ້ຳພັກຜ່ອນເພິ່ນວ່າຊັ້ນຊະເນາະ. ກໍເລີຍຮ້ອງວ່າຖ້ຳເຈົ້າອະນຸວົງວ່າຊັ້ນເດ. ເພິ່ນມາໜີເສິກຈາກກອງທັບສະຫຍາມໃນສະໄໝນັ້ນວ່າຊັ້ນເດ. ບ່ອນຈອດລົດນີ້ກວ້າງຂວາງຢູ່ເດ້ເນາະ ໃນຖ້ຳນີ້ກໍໄດ້. ເພິ່ນຂຽນໃສ່ວ່າ ຍິນດີຕ້ອນຮັບເຂົ້າສູ່ສວນສາທາລະນະຖ້ຳເຈົ້າອະນຸວົງ. ແຕ່ໂຕໜັງສືອາດຈະຢາກນ້ອຍແດ່ໜ້ອຍໜຶ່ງ ຕິດກັນແດ່ໜ້ອຍໜຶ່ງເນາະ ເລີຍເບິ່ງບໍ່ເດັ່ນປານໃດແດ່. ນີ້ເນາະ ມີຮູບຫຼໍ່ຄືຢູ່ແຄມຂອງຫັ້ນແຫຼະພີ່ນ້ອງ ຮູບຫຼໍ່ລຸ້ນດຽວກັນເລີຍ ແຕ່ວ່ານ້ອຍກ່ອນ. ໂມເດວດຽວກັນເນາະ ວ່າຊັ້ນຊະ. ຍ່າງເລາະເບິ່ງໜ້ອຍໜຶ່ງ ກະເທີນໄດ້ມາລະ. ເຂົ້າໄປຖ້ຳນີ້ ບໍ່ເຂົ້າແລ້ວບໍ່ກີ້ເນາະ. ຊື່ນແຫຼະ ປອກໆໆຢູ່ຫັ້ນແຫຼະ. ເສນານີ້ນ້ຳຍ້ອຍເລີຍນະ. ເອີ ນີ້ກະແມ່ນຮູບປັ້ນຊົນເຜົ່າມົ້ງເນາະພີ່ນ້ອງ ຊົນເຜົ່າກຶມມຸເນາະ ຊົນເຜົ່າລາວ ທາງດ້ານໜ້ານີ້. ຈັ່ງໃດບ່າວກິ ມາຊຸດນີ້? ມາຊຸດນີ້ມ່ວນ ໃຄແຕ່ຝົນປານີໜ້ອຍໜຶ່ງເນາະ. ທຳມະຊາດງາມ ງາມອີ່ຫຼີ. ຈາກເຂົາເຈົ້າຂັບລົດປະມານ 6 ຊົ່ວໂມງມາຮອດນີ້ ບ່າວກິ 8 ຊົ່ວໂມງພີ່ນ້ອງ ແວ່ຈອດແທ່ນໄທນີ້ເນາະ. ເພິ່ນວ່າມີແລ້ວ ມີຫຼາຍບ່ອນງາມຊັ້ນເດ ຈົນຕ້ອງໄດ້ຈອດວ່າຊັ້ນຊະ. ເກືອບໄດ້ມື້ໜຶ່ງ. ນີ້ຊົນເຜົ່າຊິງມູ ຊົນເຜົ່າອິວມ້ຽນເນາະ ຊົນເຜົ່າໄຕ. ນີ້ອາດຈະແມ່ນຫົກຊົນເຜົ່າເນາະ ທີ່ອາໄສຢູ່ແຂວງໄຊສົມບູນນະພີ່ນ້ອງ. ເນາະ ຮູບປັ້ນເຈົ້າອະນຸວົງທີ່ໄຊສົມບູນ ເພິ່ນຮ້ອງວ່າເມືອງອະນຸວົງນະພີ່ນ້ອງ ແຕ່ກີ້ໃນເຂດພິເສດ. ປ່ຽນເປັນເມືອງອະນຸວົງ ແຂວງໄຊສົມບູນ. ອະນຸສາວະລີເຈົ້າອະນຸວົງ ວີລະກະສັດແຫ່ງອານາຈັກລາວລ້ານຊ້າງ. ເຈົ້າອະນຸວົງເກີດເມື່ອປີ ຄ.ສ. 1767 ເນາະ ທີ່ພະລາຊະວັງວຽງຈັນ ເປັນລາຊະໂອລົດອົງລ່າສຸດຂອງເຈົ້າສິລິບຸນຍະສານ ຂຶ້ນຄອງລາດເມື່ອປີ ຄ.ສ. 1804 ຕໍ່ຈາກເຈົ້າອິນທະວົງ. ນີ້ແມ່ນຂໍ້ມູນຄ່າວໆນະພີ່ນ້ອງ ຂອງເຈົ້າອະນຸວົງ. ເລກລາວກັບເລກອາຣາບິກເນາະ ປົນກັນ. ສວຍງາມ. ບັນດາກະສັດລາວກະມີແຕ່ເຈົ້າອະນຸວົງກັບເຈົ້າຟ້າງຸ່ມນະພີ່ນ້ອງ ທີ່ວ່າມີຮູບປັ້ນຄ່ອນຂ້າງສະຫງ່າໄດ໋ຫັ້ນນະເນາະ. ຮູບປັ້ນອື່ນກະບໍ່ຄ່ອຍພົ້ນເດັ່ນປານໃດນະພີ່ນ້ອງ. ນີ້ ຖ້ຳເຈົ້າອະນຸວົງນະ ເຂົ້າໄປໃນຫັ້ນແຫຼະພີ່ນ້ອງ. ແຕ່ວ່າກະຄືຄລິບແລ້ວນີ້ພາເຂົ້າໄປແລ້ວເນາະ ກະບໍ່ມີຫຍັງພໍປານໃດ. ມີມ້າ ມີທະຫານ ເສນາອາມາດຢູ່ຫັ້ນແຫຼະ ມີມ້າ ມີຊ້າງ ກວ້າງຂວາງຢູ່. ຖ່າຍມາປັນກັນເບິ່ງ. ກໍເປັນປະມານນີ້ພີ່ນ້ອງ ເປັນໂມນູເມັນ ເປັນຈຸດທ່ອງທ່ຽວເນາະ. ພາມາເບິ່ງ ແຂກຄົນກໍບໍ່ຫຼາຍ ບໍ່ເຂົ້າໃຈວ່າເປັນຫຍັງຊ່ວງນີ້ແຂກຄົນບໍ່ຫຼາຍ ຂະໜາດຖືກມື້ວັນເສົາວັນທິດເດ້ນີ້. ເອົາ ໄປໃສຕໍ່ບາດນີ້ ເດີນທາງໄປນຳກັນ. ຊ່ວງນີ້ຄລິບກະຊິເປັນປະມານນີ້ ກ່ຽວກັບແຂວງໄຊສົມບູນແຫຼະພີ່ນ້ອງ. ຖ່າຍມາຝາກທຸກຄົນເດີເນາະ ລຸງປ້າອາວອາ ຢູ່ທັງໃນປະເທດຕ່າງປະເທດເນາະ ທາງອາເມລິກາ ທາງການາດາ ທາງຝຣັ່ງ ອອສເຕຣເລຍ ຢູ່ໃສກໍແລ້ວແຕ່ທີ່ຄົນລາວອາໄສຢູ່ເນາະ ກໍພໍໄດ້ເຫັນນຳກັນ ບ້ານເມືອງເຮົາ. ຖ່າຍມາສູ່ກັນເບິ່ງ.